ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງເອີຍເນາະ. ມື້ນີ້ກໍພາພໍ່ແມ່ພີ່ນ້ອງເຂົ້າມາຫາຄອບຄົວນ້ອງພັດພີ່ນ້ອງເອີຍ ເຊິ່ງວ່າເຮົາກໍມາຫາແລ້ວເທື່ອໜຶ່ງເນາະ ແຕ່ວ່າຍັງບໍ່ມີການຊ່ວຍເຫຼືອເຂົ້າມາ. ມື້ນີ້ກໍຊິມາຫາເພິ່ນອີກລອບສອງ ສ່ວນມາກເຮົາກໍຜ່ານໄປຜ່ານມາຢູ່ດອກ ແຕ່ວ່າບໍ່ຄ່ອຍເຈີນ້ອງດອກ ເພາະວ່າໄປຫາໝາກຂາມມາຂາຍວ່າຊັ້ນເນາະ. ນີ້ແຫຼະ ນີ້ພາເບິ່ງເຮືອນຊານນ້ອງກັນເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ຊິເປັນເຮືອນແມ່ເດີ ຕັ້ງເສົາ ອັນນີ້ເປັນແມ່ ແມ່ຕັ້ງໄວ້ ແມ່ຕັ້ງຊ່ອງໄວ້ ເອີຍ ຕັ້ງຊ່ອງໄວ້ ແມ່ຕັ້ງເສົາໄວ້ ແລ້ວກໍບໍ່ໄດ້ມາເລີຍ ຂາດການຕິດຕໍ່. ຄືແມ່ນະໄປທຳງານຢູ່ໄທພຸ້ນແຫຼະພີ່ນ້ອງ ທຳງານຢູ່ປະເທດໄທພຸ້ນແຫຼະ ກໍບໍ່ໄດ້ມາເລີຍ ກໍໄດ້ແຕ່ຕັ້ງເສົາເທຄານນີ້ແຫຼະໄວ້ເນາະ. ປອກໝາກຂາມນີ້ ປອກຢູ່ເທິງອັນເຮືອນເລີຍບໍ່ນີ້? ເຫັນແຕ່ກາບຢູ່ຕາລ່າງເຮີ້ຍ. ອັນນີ້ຊິໜ້າຊິເປັນໝ່ອງເຮັດຢູ່ເຮັດກິນເນາະ ຫັ້ນແຫຼະພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳບໍ່ ຫຼືແນວໃດ? ແມ່ນຫັ້ນແຫຼະ ເຮັດຢູ່ເຮັດກິນ. ເອົາພ້ານີ້ ພ້າໄມ້ຕານ ນີ້ແຫຼະພີ່ນ້ອງເອີຍ ເຮືອນຊານເນາະ ກໍຊິຢູ່ໄປປະມານນີ້ແຫຼະເນາະ. ຄລິບນີ້ກໍຝາກກົດໄລກົດແຊກົດຕິດຕາມແດ່ເດີເນາະ ເບິ່ງຈົບຄລິບໃຫ້ເຮົາແດ່ພີ່ນ້ອງເອີຍເນາະ ເພາະວ່າໄດ້ມີເງິນຊື້ຄ່ານ້ຳເມືອກນ້ຳມັນນີ້ແຫຼະ. ການເດີນທາງກໍຕ້ອງໃຊ້ເງິນເດ້ພີ່ນ້ອງເອີຍ ແຕ່ລະມື້ ແມ່ນບໍ່? ບໍ່ສະບາຍ ເອົາລົງມາໄດ້ຢູ່ບໍ່? ເປັນໄຂ້ບໍ່ ຫຼືເປັນຫຍັງ? ລົງມາໄດ້ຢູ່ບໍ່? ໄຂ້ສອງມື້. ໂອ້ ເປັນໄຂ້ສອງມື້. ລົງມາໄດ້ຢູ່ບໍ່? ໄດ້ກິນຍົງກິນຢາຢູ່ບໍ່ນ້ອງພັດ? ເປັນໄຂ້ສອງມື້ບໍ່? ໄປຫາໝາກຂາມຫຼາຍບໍ່? ຮະ? ຕາກແດດຫຼາຍ. ເອີ ເອົາ ສະບາຍດີເບິ່ງເດີ. ສະບາຍດີ. ໂອ້ ລົງມາໄດ້ບໍ່ນີ້? ພີ່ລົງມານັ່ງ ລົງມາແບບຕາກອາກາດຢູ່ລຸ່ມຊິໄດ້ບໍ່? ເຮົາຜູ້ຂຶ້ນຂາດອາກາດໄດ້. ອາຍຸ 16 ປີເດ້ພີ່ນ້ອງເອີຍ. ເປັນລູກເຮົາໄດ້ 16 ປີ ເພາະວ່າລື່ນກັບລູກສາວເຮົາ 2 ປີ. ແມ່ນ. ສາວເຮົາ 14 ປີ. ຜູ້ໃດໄປນັ່ງທາງນັ້ນ? ສະບາຍດີເນາະ ພັດ. ສະບາຍດີ. ໂດຍ. ຜູ້ໄປນັ່ງທາງນັ້ນ? ເອົາສາດໄປນັ່ງບໍ່? ນັ່ງພື້ນກໍໄດ້ດອກເນາະ. ນັ່ງພື້ນໂລດກໍໄດ້ ຫຼືແນວໃດ? ເອົາທີ່ສະບາຍໃຈ. ນັ່ງຂ້າງເຮືອນນີ້ແຫຼະ. ໄດ້ບໍ່ ລະຫວ່າງນີ້ບໍ່ເດີ? ເອົ້າ ຫຍັບໄມໃຫ້ແດ່. ໄດ້ອາບນ້ຳຢູ່ບໍ່ນີ້ ຫຼືວ່າຈັ່ງໃດ? ອາບຢູ່ເມື່ອວານ. ອາບຢູ່ເນາະ. ໂດຍ. ກໍຊິມຸມເມົາແດ່ຈັກໜ້ອຍແຫຼະພີ່ນ້ອງເອີຍ ເພາະວ່າຢູ່ຕາມມີຕາມເກີດຫັ້ນແຫຼະເນາະ. ເອົາມາຖ່າຍຂ້າງໆນີ້ບໍ່? ໃສ? ເພາະວ່າຕັ້ງນີ້ ຕັ້ງນີ້ບໍ່? ນັ່ງຂັດຕະໝາດດູຫະ ນ້ອງພັດ. ເອີ ນັ່ງມານີ້ຈັ່ງໃດ ມັນຄືແນວໃດບໍ່ຮູ້. ເມື່ອຍບໍ່ດຽວນີ້? ໂດຍ. ກິນແລ້ວເຂົ້າເຊົ້າ? ກິນແລ້ວເຂົ້າເຊົ້າ. ກິນກັບຫຍັງ? ກິນ ກິນກັບຫຍັງບາດນີ້? ລືມຮອດເຈົ້າຂອງກິນເຂົ້າກັບຫຍັງບາດນີ້? ບໍ່ໄດ້ກິນບໍ່ຈັກ. ກິນກັບໝາກຂາມ. ກິນກັບໝາກຂາມ. ໂດຍ. ໄປຫາໝາກຂາມກໍກິນກັບໝາກຂາມ. ຂາມຫວານລະວ່າ ບໍ່ແມ່ນຂາມສົ້ມລະວ່າ. ໂດຍ. ໄດ້ເທົ່າໃດລະເງິນຂາຍໝາກຂາມນະ? 10 ປາຍພັນ. ໄດ້ເງິນ 10 ປາຍພັນ. ພີ່ ຫັນມາພີ້ເດີ. ຫັນມາພີ້ຄັບ. ເຈົ້າຫັນມາທາງກ້ອງ. ເອີ ບໍ່ຫັນຂ້າງ. ໄດ້ເງິນ 10 ປາຍພັນ ບໍ່ວ່າດອກເອີຍ ຄືຊິໄດ້ໜ້ອຍໄດ້ດີ. ໄດ້ຈັກໂລ? ໄດ້ 2 ໂລ ໂລ 6,000. ໂລ 6,000. ໂດຍ. ເອົາ ມັນລົງແລ້ວເນາະ. ເອີ ລົງແລ້ວ. ຕອນນັ້ນເຫັນບ່າວແຕງ 6,000 ນີ້ 8,000 ແບບມີໃນນຳແມ່ນບໍ່? ໂດຍ. ມີໃນເນາະ. ຖ້າບໍ່ມີໃນໄດ້ໂລຈັກພັນ? ແບບວ່າແກະໃນນຳນີ້ ເຂົາຊິຊື້ແບບມີໃນ ແລະກໍບໍ່ມີໃນຫັ້ນນະພີ່ນ້ອງເອີຍ. ຖ້າບໍ່ມີໃນມັນຊິແພງກວ່າ. ໃຜບັດຊິດຸແທ້ ແບບມາແກະໃນອອກນຳຫັ້ນນະ. ໃນມັນກໍໄປຂົ້ວ ຫຼືວ່າໄປຂາຍຕ່າງຫາກນີ້ບໍ່ຈັກ. ເອົາມາຂົ້ວກິນເຖີ. ອັນນີ້ແຫຼະ ມື້ນີ້ໄດ້ເຫັນໜ້າຊັດໆ. ມາມື້ນັ້ນນ້ອງເພິ່ນໃສ່ ເສື້ອໝວກ ໝວກ. ເອົ້າ ນ້ອງພັດ ແມ່ນຫຍັງຄືເອົາໜາມມາຂັງໄວ້ ອັນນີ້ກັນອີ່ຫຍັງອັນນີ້? ນີ້ໜາມ ໃສ່ໄວ້ກັນງົວແດ່ ມັນມັກດຶງກິນເຟືອງ. ໂອ້ ງົວມັກດຶງກິນເຟືອງ. ໂດຍ. ນຶກວ່າກັນແນວຕາບໍ່ເຫັນຊັ້ນດອກ. ແນວຕາບໍ່ເຫັນກໍຢູ່ຄືກັນແຫຼະນະ. ໂດຍ. ເນາະ. ມື້ວານນີ້ໄປຫາໝາກຂາມບໍ່? ໂດຍ. ເອົາ ບໍ່ສະບາຍກໍຍັງໄປບໍ່ແນວນີ້? ໂດຍ. ໂອ້ ແຕ່ມື້ນີ້ລະຊິໄປຢູ່ບໍ່? ໄປບໍ່ໄດ້ມື້ນີ້. ເອີ ມື້ນີ້ໜັກແລ້ວ ບໍ່ໄຫວແລ້ວ. ບໍ່ໄຫວ. ໂດຍ. ເປັນໄຂ້ແມ່ນບໍ່? ໂດຍ. ຫາກບໍ່ທັນໄດ້ກິນຢົງກິນຢາ? ບໍ່. ບໍ່ມີຢາກິນບໍ່ ຫຼືແນວໃດ? ໂດຍ. ບໍ່ມີຢາກິນ. ນ້ອງນີ້ໜ້າຕາດີເດີ ແບບຄັນແຕ່ງໂຕແບບວ່າສະອາດສະອ້າງແດ່ຫັ້ນນະ. ອາບນ້ຳອາບໃນ ແຕ່ງໂຕນະກໍຢູ່. ໜ້າຕາດີເດີ. ຜູ້ສາວເຈົ້າເອີຍ. ເຈົ້າມີຜູ້ສາວ ມີແລ້ວບໍ່? ບໍ່. ເອີ ຍັງບໍ່ມີບໍ່? ເອີ ຢູ່ຜູ້ດຽວ. ແຕ່ລະມື້ຫຼັກໆ ກະຄືຊ່ວງນີ້ກໍໄປຫາແຕ່ໝາກຂາມເລີຍເນາະນ້ອງເນາະ. ໂດຍ. ພໍໄດ້ໃຊ້ພີ່ນ້ອງເອີຍ ພໍໄດ້ຊື້ຢູ່ຊື້ກິນ. ແຕ່ວ່າຄ່ານ້ຳຊຳປາກະທາງປ້າເພິ່ນ. ຂ້ອຍຊິຫາເບິ່ງຢາ ຂ້ອຍບໍ່ເຫັນຊ້ຳ ສົງໄສຂ້ອຍຖິ້ມເລີຍ ຖິ້ມຢູ່ເຮືອນ. ຢາ ຊິໃຫ້ກິນ. ເອົາ ຂ້ອຍຢາແກ້ຫວັດເດ້ ຂ້ອຍຊິຕິດໂຕຂ້ອຍຕະຫຼອດ. ແຕ່ເກົ່າກໍຕິດຄືກັນໃນກະເປົານີ້ ກໍບໍ່ມີແລ້ວດຽວນີ້. ບໍ່ມີ. ຈົກອອກຖິ້ມໄວ້ຢູ່ເຮືອນ. ໃນບ້ານນີ້ບໍ່ມີບໍ່ ຮ້ານຂາຍຢົງຂາຍຢາ? ມີຢູ່. ມີ. ໂດຍ. ແພງແດ່ເນາະ ຕາມທີ່ ໂອ້ຍ ບ່າວລາວຮູ້ນີ້ເນາະ. ແພງກວ່າ ໂດຍ 15,000. ແພງພີ່ນ້ອງ. ເຂົາຂາຍຜູ້ 6,000 ມາຂາຍ 15. ແພງ ໃນບ້ານນ້ອງນີ້ແພງ ເພາະວ່າເຂົາຊື້ມາແບບວ່າເອົາກຳໄລແຫຼະ ເພາະວ່າມັນຫ່າງໄກຕົວເມືອງເນາະນ້ອງເນາະ. ໂດຍ. ບໍ່ແມ່ນແພງແຫຼະ ເທົ່າໃດກໍ 10 ປາຍພັນພຸ້ນບໍ່? 10 ປາຍ 12 13 ພັນ. ແພງ 10 ປາຍພັນພຸ້ນ. ແຕ່ເຂົາຂາຍຢູ່ໃນນັ້ນ 16 6,000 ເຄິ່ງຕໍ່ເຄິ່ງ ເຄິ່ງໜຶ່ງເລີຍ. ຄືບໍ່ກິນຢົງກິນຢາແດ່ ບໍ່ສະບາຍນະ ບໍ່ມີເງິນຊື້ຢາຊັ້ນບໍ່ດຽວນີ້ ຫຼືວ່າແນວໃດ? ໂດຍ. ເງິນບໍ່ພໍຊື້ຢາ. ເງິນບໍ່ພໍຊື້ຢາອີກ. ໂດຍ. ບໍ່ໄດ້ໜາວນຳບໍ່ດຽວນີ້ ບໍ່ໄດ້ໜາວບໍ່? ບໍ່ ບໍ່ປານໃດ. ທຳມະດາເນາະ. ໂດຍ. ແກ້ແບບເປັນວິນເປັນວຽນ. ແມ່ນ ແມ່ນບໍ່? ອາກາດມັນແບບ ໂດຍ. ເປັນຫວັດນຳຢູ່ ເປັນຢູ່ບໍ່ຫວັດ? ບໍ່. ຫຼືວ່າເຈັບຄໍ? ມາເຮັດຄືຊິເຈັບຄໍນີ້ແຫຼະ. ອໍ ຫວັດລົງຄໍ. ຫວັດລົງຄໍ. ດຽວບໍ່ເປັນຫຍັງດອກ ດຽວຊິໃຫ້ເງິນໄປຊື້ຢາກໍແລ້ວກັນ ບໍ່ມີຢາຕິດກະເປົາກໍດີ. ດຽວບ່າວລາວຊິໃຫ້ເງິນໄປຊື້ຢາ ແຜງ ຈັກແຜງສອງແຜງກໍໄດ້ຢູ່ຕິ. ໂດຍ. ພໍໃຫ້ມັນຫາຍໄຂ້ ໃຫ້ໄຂ້ມັນລົດ. 12,000 ຢູ່ບ້ານປ່າກ້ວຍ ແຕ່ວ່າ ຫຼືວ່າສຸກສາລາເຂົາຊິເອົາຖືກແດ່ບໍ່? ມັນມີສຸກສາລາເດ້ ຄັນຮ້ານຂາຍຢາທຳມະດາ. ແມ່ນ. ເອີ ສຸກສາລາ. ສຸກສາລາເຂົາຊິຂາຍຊະບໍ່? ຂາຍຄືກັນ. ຂາຍບໍ່? ໄວ້ ເຂົາກໍມີຢາຂາຍຄືກັນ. ຕາມຫຼັກນີ້ ເຈົ້າບໍ່ເຫັນເຂົາໄປສົ່ງຢາ ເຂົາກໍຊື້ຢານະ. ສຸກສາລານີ້ຊິໄປຂາຍຄືຢາລັດໄດ້ຊະບໍ່? ຮະ? ອັນໃດ? ຈະຕ້ອງລົງບິນນະຫວາ ຄັນວ່າຂາຍຂອງ ຫຼືວ່າເຂົາຊື້ເຂົາໄປຂາຍຕ່າງຫາກ. ເຂົາຊື້ໄປຂາຍຕ່າງຫາກບໍ່ ຫຼືແນວໃດ ຂ້ອຍກໍບໍ່ຮູ້. ກໍເວລາລູກເປັນໄຂ້ເປັນຫຍັງເດ້ ເຮົາກໍໄປເອົາໃນສຸກສາລານີ້. ແຕ່ເຂົາກໍລົງບິນໄວ້ບາດນີ້. ຂ້ອຍກໍບໍ່ຮູ້ດອກ. ເຂົາກໍຊິລົງໃນບິນຂອງເຂົາວ່າ ລົງ ເອີ ໄດ້ ແຕ່ວ່າມີເຂົາມີຢາ ແບບວ່າມີຄົນເຈັບຄົນໄຂ້ເດ້ ມາຊື້ຢາ ຫຼືມາຮັກສາຢາ ແລ້ວກໍ ເຂົາມາສັກຢົງສັກຢາ ໄດ້ຢາໂຕນີ້ໄປ ເປັນໄຂ້ ເຂົາກໍໃຫ້ຢາແກ້ປົງແກ້ປວດກິນແບບນີ້ເດ້ ກໍຕ້ອງມີແຫຼະເນາະ. ຊີວິດກຳພ້າ ພໍ່ແມ່ຍັງເບິດບໍ່? ພໍ່ເສຍແມ່ຍັງ ພີ່ນ້ອງເອີຍ. ແມ່ຍັງເນາະ. ໂດຍ. ຮູບບໍ່ນ້ອງພັດ ເຈົ້າມີຮູບແມ່ເຈົ້າຢູ່ບໍ່? ບໍ່. ບໍ່ມີເລີຍ. ໂດຍ. ຈຳໄດ້ຢູ່ບໍ່ໜ້າແມ່? ຈຳໄດ້. ອໍ ຈຳໄດ້ເນາະ. ໂດຍ. ຄັນເຫັນນີ້ຄືຈຳໄດ້ເລີຍ. ໂດຍ. ແມ່ເຈົ້ານີ້ໄປຈັກປີແລ້ວ? ໄປຫຼາຍເຕີບແລ້ວ. ໄປຫຼາຍເຕີບ. ເຈົ້າຈັກປີເພິ່ນໄປຫັ້ນນະ ແບບວ່າຂາດການຕິດຕໍ່ເລີຍນະ? ແຕ່ຍັງນ້ອຍພຸ້ນ. ອໍ ໂດຍ ແຕ່ຍັງນ້ອຍ. ໄປຫຼາຍເຕີບ ໄປຫຼາຍປີຢູ່. ໂອ້ຍ ແຕ່ຍັງນ້ອຍກໍເນາະ ເປັນ 10 ປີພຸ້ນບໍ່ຈັກ 10 ກວ່າປີແລ້ວເນາະ ນ້ອງກໍ 16 ປີແລ້ວ. 16 ປີ ແຕ່ວ່າຮຽນ ໄດ້ຮຽນຈົບ ມ.3 ວ່າຊັ້ນ. ໂດຍ. ກໍຍັງ ມີຄວາມຮູ້ຢູ່ ກໍຍັງແບບອ່ານອອກຂຽນໄດ້. ບໍ່ເຖິງຂັ້ນວ່າເປັນ ເຖິງຂັ້ນວ່າປຶກ ປຶກໄວ້ແນວນີ້ນະ. ແມ່ນ ວ່າເຮົາໄປໃສກໍໄດ້ ເພາະວ່າເຮົາຊິອ່ານໜັງສືອອກແດ່. ໂດຍ. ພາສາໄທນີ້ອ່ານໄດ້ບໍ່? ໄດ້. ອັນນີ້ ຖ້າບ້ານເຮົານະ ຮຽນຈົບອັນນັ້ນແດ່ກໍຊິພໍໄດ້ຢູ່ພີ່ນ້ອງເອີຍ ເພາະວ່າໂຕໄທກັບໂຕລາວມັນຊິຄ້າຍໆກັນ. ເຮົາຊິຖາມແດ່ນີ້ ຊາວບ່າວລາວຊິຖາມແດ່ນີ້ ມີໂທລະສັບໃຊ້ຢູ່ບໍ່ນີ້? ບໍ່. ບໍ່ມີເນາະ. ໂອ້ຍ ຊິກິນຍັງບໍ່ມີ ມີໂທລະສັບ ອັນນີ້ກໍດີ. ຖາມເບິ່ງຊື່ໆ ຢ້ານວ່າແບບ ເອົາໄວລຸ້ນເດ້ຊະ ໃນຊ່ວງໄວລຸ້ນເຂົາກໍຕ້ອງ ໄວລຸ້ນກໍແບບ ເຮົາບໍ່ມີເງິນຊື້ມັນກໍບໍ່ໄດ້ ແມ່ນບໍ່ນ້ອງ? ໂດຍ. ແບບມີຄວາມແບບຕັ້ງໃຈພະຍາຍາມເດ້ ເອົ້າ ຕ້ອງເອົາໃຫ້ໄດ້ໂທລະສັບມາ ໃຊ້ມືສອງກໍໄດ້ ແນວນີ້ໄປຫາເງິນ ຫາເບິ່ງ ຫາມາກຸມຄາມນີ້ບໍ່? ແມ່ນ. ເຄື່ອງລະແສນສອງແສນນີ້ບໍ່? ເກັບກຳຮິບໂຮມໄວ້ ເຄື່ອງລະ 200,000 300,000 ນີ້ນະ. ບໍ່ມີ. ບໍ່ມີບໍ່? ສອງສາມແສນ ໂດຍ. ບໍ່ມີແຫຼະເນາະ. ອໍ ຕ່ຳສຸດນີ້ເທົ່າໃດ? 800,000 ພຸ້ນ. ໂອ້ ຄັນວ່າ ມືສອງນີ້ໃດ? ໂດຍ. ຄັນວ່າພວກຫຼິ້ນເຟສຫຼິ້ນລາຍໄດ້ຫັ້ນນະ ຍົກເວັ້ນພວກອັນມືຖືແບບວ່າ ຕັ້ງໂຕະ ຕັ້ງໂຕະຂອງຢູນິເທວເນາະ. ແສນໜຶ່ງອັນນັ້ນນະ. ແບບໂທຢ່າງດຽວຫັ້ນນະ. ເຂົາກໍບໍ່ເອົາແຫຼະ ລຸ້ນມັນສະໄໝມັນເລີຍເນາະ. 200,000. ໂດຍ. ລຸ້ນລະ 200,000. ບໍ່ມີກໍບໍ່ໃຊ້ນັ້ນແຫຼະ ຄັນໄປໃຊ້ຕົວນັ້ນນະ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ ສຳລັບເຂດນ້ອງ ກໍໜັກຄືກັນ. ນ້ອງພັດ ນ້ອງພັດ ພັດພາກນີ້ນະ ນ້ອງພັດພາກນີ້ແຫຼະ. ຊື່ອັນນີ້ຈະບໍ່ນີ້ນະ? ຍັງບໍ່ມີການ ແມ່ນໃຊ່ບໍ່? ຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນຢູ່ພີ່ນ້ອງເອີຍ. ພັດພາກ ຂ້ອຍວ່າຈະເວົ້າອັນຕື່ມເອົາເດີດອກ. ຍັງບໍ່ມີການຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ເພິ່ນເລີຍຫັ້ນນະ. ແມ່ນ ເຮົາເຂົ້າມາກະຮອບໜຶ່ງເນາະ ອັນນີ້ເປັນຮອບທີສອງ. ກະແມ່ນ ກະໜ້າຊິຊ່ວຍແບບ ພໍນ້ອງເພິ່ນມີຕົ້ນທຶນ ແລ້ວກະມີຊີວິດການເປັນຢູ່ທີ່ດີຂຶ້ນ ຫຼືວ່າ ສ້ອມແຊມເຮືອນແມ່ນບໍ່ ຫຼືແນວໃດ? ນີ້ແຫຼະ ບ່ອນຢູ່ບ່ອນເຊົາ. ຄັນວ່າມີຜູ້ຫຼັກຜູ້ໃຫຍ່ຊ່ອຍກະດີ ແບບວ່າ ເພາະເພິ່ນວ່າຊິໄປຫາເງິນນີ້ ຖ້າຊິໄປຝັ່ງທົ່ງໄທນີ້ ນ້ອງຍັງໄປບໍ່ໄດ້ເດີພີ່ນ້ອງເອີຍ ອາຍຸຫາກະ 16 ປີ. ເພິ່ນບໍ່ຈ້າງ ຍັງເຮັດງານບໍ່ໄດ້ເດ້ ເຂົາຈັບໄດ້ ໄປທຳງານຢູ່ໄທຫາ ຕ່ຳກວ່າ 18. ແມ່ນ ໄດ້ໃຊ້ແຮງງານເດັກເຂົາວ່າອີກ. ເຂົາບໍ່ເອົາ ເຂົາບໍ່ເອົາໄດ໋. ຕ້ອງ 18 ຂຶ້ນໄປ. ກົດໝາຍເມືອງໄທບໍ່ຄືເມືອງລາວເດ້. FC ເພິ່ນກໍຊິຮູ້ດີດອກ ກົດໝາຍເພິ່ນ. ເມືອງລາວນີ້ບໍ່ເວົ້າໄດ້ວ່າ ແຕ່ເຮັດວຽກໄດ້ ເຂົາສຸກຫົວໃສ່ໂລດໄດ໋. ເຮັດວຽກໄດ້ເອົາເບິດ ເອົາເບິດ. ສຸກຫົວໃສ່ ເຈົ້າເຮັດວຽກຂ້ອຍໄດ້ ຂ້ອຍເອົາ ຂ້ອຍບໍ່ໄດ້ສອນ. ບໍ່ໄດ້ເດີ ເພິ່ນວ່າໃຊ້ແຮງງານເດັກວ່າຊັ້ນ ຜິດກົດໝາຍຂໍ້ນັ້ນຂໍ້ນີ້ອີກ ໂດນອີກ ທັງຈັບທັງປັບ ແຖມນ້ອງນີ້ກໍຍັງບໍ່ມີບັດມີເບີອີກ. ບໍ່ມີແລ້ວເນາະ. ນ້ອງພັດຂຶ້ນສຳມະໂນຄົວນຳໃຜນີ້? ຂຶ້ນນຳປ້າ. ນຳປ້າເນາະ. ໂດຍ. ອໍ ຂຶ້ນຢູ່ນຳປ້າ ອັນນີ້ນະຄືເຮືອນປ້າໆທັງນັ້ນເນາະ. ໂດຍ. ເພິ່ນກໍເຄີຍເວົ້າຢູ່ບໍ່ ເຄີຍບອກນ້ອງຢູ່ວ່າ ມຶງໄປເດີ ຫາເງິນຫາຄຳໃນນີ້ໃຫຍ່ໃນນີ້ ເພິ່ນເວົ້າຢູ່ບໍ່? ເພິ່ນບອກຢູ່ບໍ່? ເພິ່ນບອກຢູ່. ເພິ່ນບອກ ສ່ວນມາກເພິ່ນບອກໃຫ້ໄປທາງໃດນ້ອງພັດ? ໃຫ້ໄປຫາທາງໃດ? ຈັກ. ມີແຕ່ບອກໃຫ້ໄປຢ່າງດຽວ. ໂດຍ. ເຄີຍໄປອັນເກັບໝາກກາເຟຢູ່ບໍ່? ບໍ່. ອໍ ບໍ່ເຄີຍເນາະ. ໂດຍ. ຄິດວ່າໄປເດ້ ແບບເຂົາເຈົ້າຮິດໄປກັນຫຼາຍເດ້ ມີລົດມາຮັບເລີຍນະ ທາງນັ້ນ ແຕ່ໃນບ້ານເຂົາເຈົ້າໄປກັນຢູ່ບໍ່? ເຂົາໄປຢູ່ ຄົນໃນບ້ານ. ບໍ່ຄິດຢາກໄປບໍ່? ຢາກໄປຄືກັນ. ໝູ່ລຸ້ນດຽວກັນນະມີຢູ່ບໍ່ ໄປນຳກັນ? ບໍ່. ບໍ່ໄປຄ້າກາເຟ. ຫາກເຂົາບໍ່ເອົາບໍ່ ຫຼືແນວໃດ? ຈັກ ໄດ້ຍິນແຕ່ເຂົາວ່າຄົນໃນບ້ານນີ້ແຫຼະໄປ. ອໍ ເຮົາບໍ່ຮູ້ຈັກໃຜເນາະ. ໂດຍ. ເອົາ ແຕ່ວ່າບາງທີເຂົາກໍ ເຮົາບໍ່ຈັກ ບໍ່ຈັກເຂົາ ແລ້ວເຂົາບໍ່ຊວນແນວນີ້ ແລ້ວກໍ ເຮົາແບບບໍ່ມີຜູ້ພາໄປແບບນີ້. ຖ້າໄປເຈົ້າຕ້ອງມີເງິນອີກໄດ໋ ຈ້າງຄ່າລົດຄ່າຫຍັງເຂົາອີກນີ້. ຄ່າລົດກໍເທົ່າໃດ? 500,000 ພຸ້ນ. 500,000 ເພາະວ່າໄປຢ່າງດຽວ. ເພາະວ່າເຂົາ ມາກໍຫາ ໄປກໍຫາ ເພາະວ່າມັນໄກຫັ້ນນະພີ່ນ້ອງເອີຍ. ໂອ້ຍ ກໍໄກຫັ້ນແຫຼະເນາະ ປາກເຊ 200 300 ພຸ້ນ 200 300 ຫຼັກພຸ້ນ. ແມ່ນ ຄ່າລົດ 500,000 ນີ້ເຂົາມາຮອດເຮືອນຫັ້ນນະ. ເຂົາມາຮັບຮອດເຮືອນ 500,000 ກີບນະ ມັນກໍພໍໄປຢູ່ ຄັນເຮົາມີເງິນ ແຕ່ຕອນນີ້ມັນໜ້າຊິເບິດນີ້ແຫຼະ ເກັບ ເບິດແລ້ວ ເບິດໜ້າມັນແລ້ວ ເບິດໜ້າກາເຟແລ້ວເນາະ. ແມ່ນ ມີແຕ່ໜ້າເກັບໝາກຂາມຂາຍແລ້ວນະ. ເກັບໝາກຂາມກັບ ຄັນຢູ່ແຖວບ້ານ ຕັດອ້ອຍ ວ່າລາວກໍຊິຕັດອ້ອຍ ຂວດມັນຊ່ວງນີ້ເນາະ. ແມ່ນ ຕັດອ້ອຍຂວດມັນ ຄືເຮົານີ້ກໍຍັງຊິຂວດມັນຄືກັນ. ຄັນຢູ່ໃກ້ນີ້ຊິຈ້າງໄປຂວດມັນຊ່ອຍ. ອັນນີ້ມັນຫາກໄກເນາະ ຊິໄປຢູ່ບໍ່? ມັນໄກ 100 ກວ່າຫຼັກຜູ້ມານີ້ກໍດີ. ມາຮັບ ໄປຮັບໄປສົ່ງນີ້ກໍເບິດເວລາແລ້ວ. ແມ່ນ ໃຫ້ໄປນອນຢູ່ສວນມັນພຸ້ນ ນອນ ກະນອນລະຢ້ານ ຖຽງກໍມີຢູ່ສວນມັນ ຢ້ານ. ໄຟກໍມີບໍ່? ໄຟກໍມີ. ໄຟກໍຄືໄຟໂຊລາເຊວຫັ້ນແຫຼະ. ແມ່ນ. ບໍ່ແມ່ນໄຟຟ້າເດ້. ມະຂາມນີ້ປອກແລ້ວເບິດແລ້ວເນາະ. ໂດຍ. ໄດ້ 2 ໂລ ມັນຄືຊິສ່ຳກັບ ໄດ້ສ່ຳມະຂາມ ໄດ້ສ່ຳເຈົ້າຂຶ້ນເມື່ອຄືນນີ້ແລ້ວເດ້. ມະຂາມກໍ ມັນກໍເປັນຊ່ວງມັນພີ່ນ້ອງເອີຍ ແຕ່ສ່ວນມາກບໍ່ຮູ້ວ່າໄປຫາແບບໃດ ມະຂາມນີ້ກໍໄດ້. ຫາບໍ່ໄດ້ກໍເຫັນຕົ້ນມັນໃສ່ກະເບັດໄປໃສ່ເຮີ້ຍ. ມະຂາມໃນໄຮ່ໃນນາເຈົ້າຂອງບໍ່ ຫຼືວ່າ ໄປຫານຳທົ່ງໄຮ່ທົ່ງນາແຫຼະແມ່ນບໍ່? ເຂົາບໍ່ຫ້າມບໍ່ຫວງບໍ່ແບບນີ້ນະ. ມະຂາມສົ້ມເຂົາເຈົ້າບໍ່ຫ້າມດອກ. ຄືຕົ້ນໃຫຍ່ໆແບບນີ້ເດ້ ນີ້ໆ. ມະຂາມເບິດແລ້ວ ເຂົາຕົວນີ້. ເພິ່ນບໍ່ໃຫ້ບໍ່ຕົວນີ້ນ້ອງພັດ? ເຂົາເຈົ້າກໍຫວງໄວ້ຂາຍ. ຢ້ານວ່າເອົາມາຂຶ້ນໄດ້ ຂຶ້ນເອົາໂລດຫຳວ່າຊັ້ນ ຜູ້ສູງໆຜູ້. ເຂົາເຈົ້າກໍຂຶ້ນໄດ້ຄືກັນແມ່ນບໍ່? ໂດຍ. ໂອ້ຍ. ຂຶ້ນໄປສັ່ນເອົາໂລດແຫຼະອັນນີ້ເນາະ. ຫຼັງນີ້ກໍເຮືອນພີ່ນ້ອງບໍ່ນ້ອງພັດ? ບໍ່. ຫຼັງນີ້ບໍ່ແມ່ນເນາະ? ໂດຍ. ພີ່ນ້ອງນີ້ທໍ່ສອງຫຼັງໃຫຍ່ນີ້ເນາະ? ໂດຍ. ເຮືອນນີ້ອັນດຽວກັນກັບເຮືອນສະໄໝເກົ່າພີ່ນ້ອງເອີຍ ແຕ່ພຸ້ນແຫຼະ ພໍ່ແມ່ບ່າວລາວກໍມີເຮືອນແບບນີ້ ເຮືອນຮັກເສົານີ້ເບິ່ງມັນຄື ຢ່າເວົ້ານະ ໃຜກໍມີແຕ່ແບບນີ້ແຫຼະແຕ່ກີ້. ເສົາຫັ້ນນະ ເບິ່ງດູຕັ້ງໃນຕີນເສົານີ້ ມັນຄືອຽງແນວນັ້ນ. ເອີ ມັນຢາກເຊ. ເອີ ມັນຄືເນີງໄວ້ຂ້າງໜຶ່ງອັນນີ້. ອັນມັນເຊແລ້ວນີ້ ມັນຫຼັງໃຫຍ່ໂພດ ມັນຮັບນ້ຳໜັກບໍ່ໄຫວ. ເວລາເຮັດວຽກນີ້ ຕ້ອງໄດ້ໄປຊ່ອຍເບິດຄູ່ຄົນບໍ່ນ້ອງພັດ ຫຼືວ່າປ້າຜູ້ນີ້ແລ້ວ ແລ້ວກໍຄືແລ້ວເລີຍ ບໍ່ໄດ້ໄປຊ່ອຍທາງໃດ? ໄປຊ່ອຍ. ໄປຊ່ອຍເນາະ. ໂດຍ. ແບບຍາມ ເພາະວ່າຢູ່ໃກ້ກັນເດ້. ຍາມເຮັດໄຮ່ເຮັດນານີ້ກໍເຮັດຢູ່ບໍ່? ເຮັດ. ເຮັດນຳປ້າເນາະ. ໂດຍ. ເຂົ້ານ້ຳນີ້ພໍໄດ້ກິນແລ້ວຫວາ? ພໍໄດ້ກິນຢູ່ ແຕ່ບໍ່ອີ່ມປານໃດ. ອໍ ພໍໄດ້ກິນ. ເຂົ້າເພິ່ນໃຫ້ຕິບໜຶ່ງຫັ້ນ ອີ່ມແຕ່ຕອນເຊົ້າ. ອໍ. ໂດຍ. ຄືຊີວິດນີ້ນີ້ ກະແນວໃດ ຊິເວົ້າແນວກໍລືມແລ້ວບາດນີ້. ອ້າວ ຂະໜາດຜູ້ອັນສຳພາດໄປເວົ້າກໍລືມບາດນີ້. ລືມແລ້ວ ຄິດໄປຄິດມາກໍລືມ. ມັນຕື້ນ ມັນຕື້ນ ມັນຕັນ ຫຼືລືມ. ເອີ ມາລາວຊິວ່າ ຄືໂຕນ້ອງເພິ່ນນີ້ນະ ແມ່ກໍບໍ່ມີ ພໍ່ກໍບໍ່ມີ ແບບຢູ່ນຳປ້າ ພໍ່ກໍເສຍ. ຄືສົມມຸດວ່າ ແບບນ້ອງເພິ່ນນີ້ ນັ້ນບໍ່ ບໍ່ພໍໃຈແບບນີ້ ບໍ່ ບໍ່ ຫຼືແນວໃດ ແບບວ່າຢາກໄດ້ຄອບໄດ້ຄົວ ຢາກໄດ້ລູກໄດ້ເມຍນີ້ ບໍ່ໄດ້ ທາງປ້ານີ້ບອກໂລດໄດ້ວ່າ ຖ້າມຶງມີເງິນແຕ່ງເຂົາ ມຶງຈັ່ງເອົາເດີ ເພິ່ນຕ້ອງວ່າໄປແນວນັ້ນຢູ່ແລ້ວ ສຳລັບຜູ້ໃຫຍ່ ປ້າບໍ່ໄດ້ມີຫຍັງເດີ ຊິໄປແຕ່ງລູກແຕ່ງເມຍໃຫ້ເດີ ເພິ່ນຕ້ອງເວົ້າຢູ່ແລ້ວ ແບບນັ້ນ ຄືໃຫ້ຫາເອງຫັ້ນແຫຼະ. ມັນກໍຢູ່ແລ້ວ ແມ່ນບໍ່? ຕ້ອງໄປແນວນັ້ນແຫຼະນ້ອງພັດ ແມ່ນບໍ່ ບ່າວລາວເວົ້າ? ໂດຍ ເຈົ້າຕ້ອງຫາເອງ ຄັນເຈົ້າຢາກແບບວ່າຢາກມີຄອບຄົວນະ ແຕ່ຕອນນີ້ຍັງບໍ່ທັນຄິດດອກ ເພາະວ່າຍັງນ້ອຍຢູ່. ກຳລັງອັນນັ້ນ ອີກປີໜ້າ ປີນີ້ຍັງບໍ່ຄິດ ປີໜ້າອາດຊິຄິດ. ໄກສຸດນີ້ໄດ້ໄປຮອດແຕ່ແກ້ງກອກ ເມືອງຈຳພອນນະຊັ້ນ. ອໍ ສະຫວັນນີ້ຍັງບໍ່ເຄີຍເຫັນຈັກເທື່ອ. ໂດຍ. ຍັງບໍ່ເຄີຍເຂົ້າໄປ. ຊິບໍ່ມີແດ່ບໍ່ ຜູ້ຫຼັກຜູ້ໃຫຍ່ເນາະ ເອັນດູປູນາເນາະ ເພິ່ນເອັນດູສົງສານ. ແຕ່ວ່າຢູ່ນີ້ດີຢ່າງໜຶ່ງເນາະ ແບບວ່າເພິ່ນບໍ່ໄດ້ເຮັດນາແຊງເນາະ ເຮັດນາປີລະເທື່ອເນາະ. ໂດຍ. ເອີ ຄັນຊັ້ນລະພໍແຮງອີກ ເຂົ້າບໍ່ພໍກິນ. ພໍແຮງນະ ພໍແຮງຊິໄດ້ໄປເຮັດນາແຊງອີກເນາະ. ໂອ້ ບໍ່ມີເວລາພັກຜ່ອນແລ້ວ ເຮັດນາປີແລ້ວ ຕໍ່ນາປັງນັ້ນນີ້ ເບິດນາປັງລົງນາປີອີກນັ້ນນີ້ ປີລະສອງເທື່ອເດ້. ກໍແມ່ນແລ້ວ. ແຕ່ຢູ່ນີ້ເຂົາເຈົ້າມີຫ້ອງນ້ຳໃຊ້ແມ່ນບໍ່ເນາະ? ໂດຍ. ເພິ່ນກໍໃຫ້ເຂົ້ານຳຢູ່ບໍ່? ໃຫ້ເຂົ້າຢູ່ຫ້ອງນ້ຳ. ຢາກຢູ່ໄກແນ່ເນາະ ຫ້ອງນ້ຳເຮືອນຫຼັງນີ້ກໍຜຸ. ເສື້ອຜົງເສື້ອຜ້າເຈົ້ານີ້ມີພໍໄດ້ໃສ່ຢູ່ບໍ່? ມີພໍໄດ້ໃສ່ຢູ່. ເສື້ອໃໝ່ໆມີບໍ່? ເສື້ອໃໝ່ ບໍ່. ມີແຕ່ເສື້ອແບບນີ້ບໍ່? ໂດຍ. ເອົາໄວ້ຢູ່ໃສນີ້ເສື້ອຜ້ານະ? ໃນເຮືອນ. ອໍ ເສື້ອຜ້າ ອັນພາດຢູ່ນະແມ່ນບໍ່? ບໍ່ ເສື້ອເຂົາ. ເອີ. ເດ້ ມັດຊື່ ມາອີກເຮີ້ຍມື້ນີ້. ໂອເຄ ພີ່ນ້ອງເອີຍເນາະ ສຳລັບເຄສນ້ອງ ພັດ ພັດ ພັດຫຍັງເກາະ? ພັດພາກ ພັດພາກ ຂໍວ່າປ່ຽນສານພາກນະ ຄຳວ່າພັດພາກນະ. ມັນມ່ວນດີເດ້ນ້ອງ ພັດພາກຊື່ນີ້ເນາະ. ອ້າວ ຄຳວ່າພາກ ຄືແບບພາກພໍ່ພາກແມ່ແບບນີ້ເດ້ ຄວາມໝາຍ. ບາງທີກໍຊິແບບ ອ້າວ ພາກໂຊກພາກລາບມາຫາເຮົາແບບນີ້ນະ. ກໍຄິດມັນນະກໍ ພາກເຂົ້າມາຫາເຮົາ. ເອົາ ມາຜູ້ດຽວອີກ. ອ່ະ ເນາະ ຊິວ່າແນວໃດຕໍ່ບາດນີ້? ຈົບ. ບໍ່ໄດ້ຈົບແລ້ວພີ່ນ້ອງ ກໍເບິ່ງໄປນຳກັນຍາວໆເດີພີ່ນ້ອງເດີ ສຳລັບເຄສນີ້ກໍດີເນາະ. ຝາກກົດໄລກົດແຊເນາະ. ຝາກກົດໄລກົດແຊ ເປັນກຳລັງໃຈໃຫ້ແດ່ເດີເນາະ. ນ້ອງບໍ່ສະບາຍ ແລ້ວກໍຂາດຄວາມອົບອຸ່ນຈາກຜູ້ເປັນ ແມ່ ແມ່ເປັນພໍ່ ບໍ່ມີເສົາຫຼັກຫັ້ນນະເນາະ. ຄືພໍ່ນີ້ຈຳໜ້າບໍ່ໄດ້ເລີຍບໍ່? ຈຳໄດ້. ໂອ້ ຈຳໄດ້ຄືກັນ. ໂດຍ. ອໍ ສະແດງວ່າຕອນນ່ະ ໂທດເດີ ຕອນພໍ່ນ້ອງເສຍນະ ນ້ອງອາຍຸຈັກປີຕອນນັ້ນ? ປະມານ 10 ປາຍປີ 12 ນີ້ແຫຼະ. 12 ປີ. ໂອ້ຍ ລາວຫາກະເສຍນີ້ຊະ. ໂດຍ. ອໍ ເພິ່ນຫາກະເສຍ ຄັນວ່ານ້ອງ 12 ປີ ຕອນນີ້ນ້ອງ 16 ຫາກະເສຍ 4-5 ປີຄືນຫຼັງນີ້ເນາະ. ໂດຍ. ອໍ ແຕ່ວ່າແມ່ ພໍ່ຍັງບໍ່ໄດ້ເສຍ ແຕ່ວ່າແມ່ໄປກ່ອນແມ່ນບໍ່? ໄປທຳງານນີ້. ໂດຍ. ເນາະ ເຮືອນປູ່ເຮືອນຍ່ານ້ອງຢູ່ໃສຊະ? ຢູ່ໂພສີແກ້ວ. ບ້ານໂພສີແກ້ວ. ໂດຍ. ທາງປາກຊ່ອງພຸ້ນບໍ່? ບໍ່. ທາງໄປພະທາດໂພນ. ກໍນັ້ນແຫຼະ. ໂດຍ ທາງປາກຊ່ອງ ທາງນັ້ນແຫຼະ ບໍ່ແມ່ນຕິ? ວ່າທີ່ທາງໄປຕະຫຼາດດົງພະທາດໂພນຕິ? ກັບໂພສີແກ້ວ ເຂົາວ່າທາງເຂົ້າຕະຫຼາດດົງ ໄອ້ຕະຫຼາດ ໄອ້ທາງເຂົ້າທາດໂພນ ໂພສີແກ້ວ ໂພສີແກ້ວ. ບ້ານໂພສີແກ້ວ ກະພໍ່ເສຍນີ້ກະປູ່ຍ່າກະບໍ່ໄດ້ມາຢ້ຽມມາຢາມບໍ່ ຫຼືວ່ານ້ອງກໍບໍ່ໄດ້ໄປຢ້ຽມໄປຢາມເພິ່ນບໍ່? ໄປຢູ່ເທື່ອໜຶ່ງ. ໄປຢູ່ບໍ່? ໂດຍ. ເພິ່ນວ່າແນວໃດ? ເພິ່ນບໍ່ວ່າມາຢູ່ນຳປູ່ນຳຍ່າເດີ ບັງຫຳ ຈັ່ງຊັ້ນຈັ່ງຊີ້ບໍ່? ເພິ່ນວ່າຢູ່. ເພິ່ນກໍຢາກໃຫ້ໄປຢູ່ນຳຢູ່ເນາະ. ໂດຍ. ກໍຢາກໄປຢູ່. ບໍ່ຕິດບໍ່ນ້ອງ? ບໍ່. ແບບຕິດທາງນີ້ເນາະ. ໂດຍ. ແບບເຮົາແບບວ່າ ເກີດທາງນີ້ ເກີດຢູ່ພີ້ ໃຫຍ່ຢູ່ນີ້ ເກີດຢູ່ພີ້ ໃຫຍ່ຢູ່ພີ້ ແລ້ວກໍ ມີຄວາມຜູກພັນຢູ່ນີ້ ກໍຊິໄປຢູ່ພຸ້ນມັນກໍຊິຍາກແດ່ຈັກໜ້ອຍ. ໂທດເດີ ນ້ອງພັດ ຕອນເສຍນະ ພໍ່ນີ້ເມືອເສຍຢູ່ບ້ານພຸ້ນບໍ່? ໂດຍ. ເສຍຢູ່ບ້ານເກີດເພິ່ນພຸ້ນເນາະ. ໂດຍ. ເພາະວ່າບໍ່ທັນມີເຮືອນຕິເນາະ ບໍ່ທັນມີເຮືອນແມ່ນບໍ່ຕອນນະ? ເຮືອນຕົວໃດ? ເຮືອນພໍ່ກັບແມ່ຫັ້ນນະ. ພໍ່ກັບແມ່ນະຢູ່ໃສແຕ່ກີ້? ຢູ່ນີ້ແຫຼະ. ເພິ່ນ ເພິ່ນ ແລ້ວເພິ່ນມ້າງເຮືອນ ເຮືອນແບບນີ້. ອໍ ເຮືອນກົກເຮືອນເຄົ້ານະບໍ່? ໂດຍ. ອໍ ເພິ່ນມ້າງ ແຕ່ເກົ່າມີເຮືອນກົກເຮືອນເຄົ້າຢູ່ນີ້. ໂດຍ. ແມ່ນບໍ່? ແລ້ວເພິ່ນມ້າງ ແລ້ວເພິ່ນເອົາເສົາປູນນີ້ມາໃສ່ແມ່ນບໍ່? ໂດຍ. ແບບຊິເຮັດໃໝ່ເນາະ. ໂດຍ. ໂອ້ ກໍເລີຍໄດ້ແຄ່ນີ້ ກໍເລີຍໄດ້ສ່ຳນີ້ພີ່ນ້ອງເອີຍ. ອັນນີ້ຄືທີ່ໄປທີ່ມາເດີ ໃຫ້ເຂົ້າໃຈນຳກັນເນາະ. ປູ່ຍ່າກະ ເພິ່ນຍັງຢູ່ເບິດບໍ່ນ້ອງພັດ ປູ່ຍ່າເນາະ? ຍັງ. ອໍ ຍັງຢູ່ເນາະ. ໂດຍ. ຍັງກໍຄືເກົ່າແຫຼະພີ່ນ້ອງເອີຍ ເພາະວ່າເພິ່ນກໍຊິຢູ່ບ້ານເພິ່ນ ອັນນີ້ບາງທີແບບລູກຫຼານນີ້ນະ ເຂົາກໍຢູ່ນຳປ້ານຳລຸງເຂົາແບບນີ້ນະ ເພິ່ນກໍຊິວ່າໄປຊັ້ນໆແຫຼະ ກໍເລີຍແບບບໍ່ໄດ້ຕິດຕໍ່ກັນແບບນີ້ນະ. ທີ່ຈິງອັນບ່ອນບ້ານປູ່ບ້ານຍ່າກໍຄືຊິບໍ່ໄກເທົ່າໃດດອກ ປະມານ 60-70 ຫຼັກນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ແຕ່ວ່າຕອນໄປຫາປູ່ຫາຍ່ານະ ນ້ອງຂີ່ລົດອີ່ຫຍັງໄປ? ລົດຈັກ. ຂີ່ລົດຈັກໄປເນາະ. ໂດຍ. ໂອເຄພີ່ນ້ອງເອີຍເນາະ ພໍໄດ້ຮູ້ເຖິງເລື່ອງລາວເນາະ ຄວາມເປັນມາຂອງນ້ອງພັດເພິ່ນ ອັນນີ້ກໍ ແມ່ນ ທີ່ມາທີ່ໄປ ທີ່ໄປທີ່ມາ ເປັນແນວໃດ ທີ່ມາທີ່ໄປເນາະ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ກ່ອນຊິຈົບຄລິບກໍຈະເອົາເງິນໃຫ້ນ້ອງເພິ່ນໄປຊື້ຢາກິນກ່ອນ ຢ້ານວ່າເປັນໄຂ້ເປັນໄອອີກຫັ້ນນະ ມື້ແລງເນາະ ຢ້ານເປັນໄຂ້ກັບຄືນມາຫັ້ນນະພີ່ນ້ອງ. ໄປຊື້ມາໄວ້. ໄປຊື້ມາໄວ້ ຕາມຫຼັກແລ້ວ ທີ່ຈິງເຮົາກໍກິນເລີຍ ກິນແລ້ວມັນກໍຊິເຊົາ ຖ້າເຮົາຈຳເປັນບໍ່ແຮງ ນອນພັກຜ່ອນແບບນີ້ຫັ້ນນະເນາະ. ເອົ້າ ກິນຢາດີຫວັດແພັກໜຶ່ງກໍເຊົານະ ຄັນມັນບໍ່ເປັນບໍ່ແຮງ. 5,000 ກີບຊິໄດ້ອີກບໍ່ຢານີ້ເນາະ? ເວົ້າໃຫ້ນ້ອງຄິດໜັກ ໂອ້ຍ 5,000 ກີບຊິຊື້ຫຍັງ? ເອີ ຢານີ້ເດ້ ຢາແກ້ແພ້ນີ້ ຢາແກ້ແພ້ ຢາກໍຕ້ອງກິນໃສ່ອັນກັບອັນນັ້ນ ດີຄໍເຈັນແບບນີ້ ພີແບບນີ້ ຫຼືວ່າປາລາ ມັນຈັ່ງຊິເຊົາ. ເອົາລະ 20,000 ບາດນີ້ ໃສ່ວາງເງິນ ເພື່ອນຳໄດ້ 20 ເອົາ ເອົາໄປຊື້ຢາເດີນ້ອງເດີ 30,000 ກີບເດີ. ເຫຼືອຢູ່. ແມ່ນ ໃຫ້ 30,000 ນີ້ແຫຼະ ພີ່ນ້ອງເອີຍ ເປັນນ້ຳຈິດນ້ຳໃຈ ອັນນີ້ກໍດີ. ແມ່ນ. ໃຫ້ນ້ອງເພິ່ນໄປຊື້ຢົງຊື້ຢາກິນເດີນ້ອງເດີ. ໂດຍ. ເອົາໄປຊື້ຢາໃດ. ໂດຍ. ເອົາ ນົບເອົາ ຂອບໃຈ ນົບເອົາ. ໂດຍ. ເອີ ນົບນີ້ຍັງບໍ່ເປັນເດ້. ຂອບໃຈ. ອັນດຽວກັບອັນນ້ອງແດງ ເວລາຜູ້ຫຼັກຜູ້ໃຫຍ່ເພິ່ນໃຫ້ນະ ເຈົ້າຊິວ່າຂອບໃຈເດີ ຊີ້ເດີ. ໂດຍ. ໃຫ້ນົບເອົາ ເວລາເພິ່ນໃຫ້ຂອງໃຫ້ຫຍັງກໍໄດ້. ໂດຍ. ໂອເຄ ພີ່ນ້ອງ. ຕາມນັ້ນແຫຼະເນາະ. ສະບາຍດີ. ສະບາຍດີ ສະບາຍດີ. ໂດຍ ໂດຍ. ໂດຍ.